ສຸກສະບາຍດີທຸກໆທ່ານທີ່ຮັບຟັງພອດແຄສຂອງອາຈານຫວ່າງມາໂດຍຕະຫຼອດ. ມື້ນີ້ຂ້າພະເຈົ້າມີພອດແຄສທີ່ນຳມາລວມກັນໃຫ້ຫຼາຍໆຄົນໄດ້ຮັບຟັງບາດດຽວເລີຍ. ອາດຈະເອົາໄວ້ຟັງເພື່ອຜ່ອນຄາຍ, ເອົາໄວ້ຟັງກ່ອນນອນ ຫຼື ເອົາໄວ້ຟັງເພື່ອຄາຍຄຽດກໍໄດ້. ສຳລັບຫົວຂໍ້ມື້ນີ້ ຢາກໃຫ້ທຸກຄົນໄດ້ຮັບຟັງໄປພ້ອມໆກັນ. ຖ້າຫາກທ່ານພ້ອມແລ້ວ, ຂໍເຊີນຮັບຟັງໄດ້ເລີຍ. ຕັ້ງແຕ່ນ້ອຍຈົນໃຫຍ່ ຈົນມາຮອດທຸກມື້ນີ້, ພໍ່ແມ່ຂ້ອຍບໍ່ເຄີຍສອນໃຫ້ຂ້ອຍໄປດູຖູກໃຜ, ບໍ່ເຄີຍສອນໃຫ້ຢຽດຄົນທີ່ຖານະບໍ່ດີ, ແຕ່ເພິ່ນສອນຂ້ອຍວ່າ ບໍ່ວ່າເຮົາຈະລວຍ ຫຼື ຈົນກໍຢ່າ, ທຸກຄົນເປັນມະນຸດຄືກັນ, ແລະກະມະນຸດທຸກຄົນກໍມີສັກສີເທົ່າກັນໝົດ. ແລະອີກຢ່າງໜຶ່ງທີ່ພໍ່ຂ້ອຍຢ້ຳຢູ່ສະເໝີກໍຄື ເຮົາຢ່າໄປເອົາປຽບໃຜ. ເຖິງແມ່ນວ່າເຮົາຈະມີໂອກາດເຮັດໄດ້ກໍຢ່າ, ແຕ່ເຮົາກໍບໍ່ຄວນໄປເອົາປຽບເຂົາ, ເພາະວ່າການເອົາປຽບມັນບໍ່ແມ່ນພື້ນຖານຂອງການຢູ່ຮ່ວມກັນຂອງມະນຸດໃນສັງຄົມນີ້. ແຕ່ໃນຊີວິດຈິງລະ ຂ້ອຍກັບເຫັນຜູ້ໃຫຍ່ບາງກຸ່ມເນາະ ທີ່ເລືອກຈະຢຽດ, ເລືອກຈະແບ່ງແຍກຄົນທີ່ເຂົາບໍ່ໄດ້ເກີດມາໃນຄອບຄົວທີ່ລວຍ, ຕັດສິນຄຸນຄ່າຂອງຄົນຈາກເງິນ, ຈາກຖານະ, ຈາກນາມສະກຸນທີ່ເຂົາມີ. ຄືກັບວ່າຄວາມຈົນຄືຄວາມຜິດ, ຄືກັບວ່າຄົນບໍ່ມີຕົ້ນທຶນໃນຊີວິດນີ້ຊິບໍ່ມີສັກສີອີ່ຫຍັງເລີຍ. ທັງໆທີ່ຄວາມເປັນຈິງແລ້ວ ມັນບໍ່ໄດ້ຢູ່ທີ່ເງິນດອກ, ແຕ່ມັນຢູ່ທີ່ທັດສະນະຄະຕິຂອງແຕ່ລະຄົນຕ່າງຫາກ. ບາງຄົນຍົກຕົວເອງສູງຈົນລືມໄປວ່າ ສຸດທ້າຍແລ້ວເຮົາທຸກຄົນກໍເປັນມະນຸດຄືກັນໝົດ, ເກີດມາກໍບໍ່ໄດ້ເອົາຫຍັງມານຳ, ຕາຍໄປກໍເອົາຫຍັງໄປບໍ່ໄດ້. ແລ້ວຂ້ອຍຄິດວ່າການຢຽດຊົນຊັ້ນນີ້ນະ ມັນບໍ່ເຄີຍເຮັດໃຫ້ເປັນຄົນທີ່ດູດີຂຶ້ນເລີຍ, ແລ້ວມັນກໍຄວນຈະໝົດໄປໃນສັງຄົມຍຸກປັດຈຸບັນນີ້ໄດ້ແລ້ວ. ການເບິ່ງຄົນຈາກພາຍນອກມັນເປັນພຽງຈຸດເລີ່ມຕົ້ນຂອງການຮູ້ຈັກກັນຊື່ໆ, ແຕ່ມັນບໍ່ໄດ້ບອກທັງໝົດວ່າທາງໃນເຂົາເປັນຄົນແບບໃດ. ເສື້ອຜ້າ, ໜ້າຕາ, ຖານະ ມັນບໍ່ແມ່ນຄຳຕອບຂອງຄຸນຄ່າໃນຄວາມເປັນຄົນ ແລະ ຄວາມຫຼົງໄຫຼໃນຍົດຖາ, ຖານະ ຫຼື ຊື່ສຽງ ມັນເປັນກິເລດທີ່ຕິດຢູ່ກັບມະນຸດມາດົນແລ້ວ. ມັນມີແຕ່ຄົນບາງກຸ່ມເທົ່ານັ້ນທີ່ຍອມສັດທາ ແລະ ກໍຫຼົງໄຫຼໄປກັບຄ່ານິຍົມປອມໆແບບນັ້ນ. ສຸດທ້າຍແລ້ວຂ້ອຍວ່າຄົນທີ່ໜ້າເຄົາລົບອີ່ຫຼີຫັ້ນນະ ບໍ່ແມ່ນຄົນທີ່ມີຫຼາຍກວ່າ, ແຕ່ຂ້ອຍວ່າຄືຄົນທີ່ບໍ່ຢຽບຢ່ຳໃຜໃນມື້ທີ່ຕົວເອງມີອຳນາດ, ມີທຸກຢ່າງທີ່ເໜືອຄົນອື່ນ, ແຕ່ກໍເລືອກທີ່ຈະປະຕິບັດກັບມະນຸດທຸກຄົນເທົ່າທຽມກັນ. ຄົນແບບນັ້ນຈຶ່ງເປັນຄົນທີ່ໜ້າເຄົາລົບສຳລັບມຸມມອງຂອງຂ້ອຍ. ຄວາມຈິງຢ່າງໜຶ່ງຂອງການມີຊີວິດຢູ່ກໍຄື ເຮົາບໍ່ມີທາງເປັນຄົນທີ່ດີໄປໝົດສຳລັບທຸກຄົນໃນໂລກໃບນີ້ໄດ້ດອກ. ບໍ່ວ່າເຮົາຈະພະຍາຍາມສ່ຳໃດກໍແລ້ວແຕ່, ຕັ້ງໃຈດີສ່ຳໃດກໍຍັງມີບາງຄົນທີ່ເບິ່ງເຮົາໃນມຸມທີ່ເຂົາເລືອກຢາກຈະເບິ່ງ. ແລະ ນັ້ນກໍບໍ່ແມ່ນຄວາມຜິດຂອງເຮົາສະເໝີໄປ, ເພາະວ່າມະນຸດທຸກຄົນເບິ່ງໂລກຜ່ານປະສົບການຂອງຕົວເອງ, ຜ່ານບາດແຜ, ຜ່ານຄວາມເຊື່ອ, ຜ່ານຄວາມຄາດຫວັງ, ຜ່ານປະສົບການທີ່ອາດຈະບໍ່ຄືກັນຈັກຢ່າງເລີຍ. ເຮົາບໍ່ສາມາດບັງຄັບໃຫ້ໃຜເຫັນໃນດ້ານດີຂອງເຮົາທັງໝົດໄດ້. ກໍຄືກັບທີ່ໂຕເຮົາເອງແຫຼະ, ເຮົາກໍບໍ່ສາມາດເບິ່ງໃຜທຸກຄົນໄດ້ທຸກມຸມດອກ. ຕັ້ງແຕ່ທຳອິດທີ່ເຮົາຖືກສ້າງຂຶ້ນມາ, ເຮົາບໍ່ໄດ້ຖືກສ້າງໃຫ້ສົມບູນແບບຂະໜາດນັ້ນ. ເຮົາບໍ່ໄດ້ເກີດມາເພື່ອໃຫ້ຖືກໃຈທຸກຄົນ ແລະ ກໍບໍ່ໄດ້ມີໜ້າທີ່ຕ້ອງພິສູດຕົວເອງໃຫ້ໃຜເຂົ້າໃຈຕະຫຼອດເວລາດອກ. ບາງຄັ້ງການທີ່ເຮົາພະຍາຍາມອະທິບາຍຕົວເອງເພື່ອໃຫ້ຜູ້ອື່ນເຂົ້າໃຈຄືກັບເຮົາຫັ້ນນະ, ມັນກໍເຮັດໃຫ້ເຮົາເມື່ອຍຂຶ້ນຊື່ໆ. ຖ້າຫາກເຂົາເລືອກທີ່ຈະເຂົ້າໃຈເຮົາຜິດ, ເບິ່ງເຮົາໃນມຸມມອງທີ່ມັນບໍ່ໂອເຄ, ກໍປ່ອຍໃຫ້ເປັນແບບນັ້ນກໍບໍ່ເປັນຫຍັງ. ບໍ່ແມ່ນວ່າເຮົາຍອມແພ້, ແຕ່ເຮົາເລືອກທີ່ຈະເຊບພະລັງງານ, ເຊບເວລາຂອງຕົວເອງໄວ້ໃຊ້ກັບສິ່ງທີ່ສຳຄັນຫຼາຍກວ່າ. ເພາະວ່າສຸດທ້າຍແລ້ວຊີວິດນີ້ເປັນຂອງເຮົາ, ມັນບໍ່ຈຳເປັນຕ້ອງໄປຂຶ້ນຢູ່ກັບສາຍຕາ ຫຼື ຄວາມຮູ້ສຶກຂອງຄົນອື່ນຕະຫຼອດໄປດອກ. ໃຜຊິເບິ່ງເຮົາແບບໃດກໍສິດຂອງເຂົາ, ແຕ່ການໃຊ້ຊີວິດຂອງເຮົາມັນກໍເປັນສິດຂອງເຮົາຄືກັນແຫຼະ. ດັ່ງນັ້ນ, ແທນທີ່ເຮົາຈະພະຍາຍາມເຮັດໃຫ້ຖືກໃຈທຸກຄົນຫັ້ນນະ, ຂໍພຽງແຕ່ເຮົາບໍ່ທໍລະຍົດຕໍ່ຕົວເອງ, ສ່ຳນັ້ນກໍພຽງພໍແລ້ວ. ໃຊ້ຊີວິດຂອງເຮົາຕໍ່ໄປໂລດເນາະ. ໃຊ້ໃນແບບທີ່ເຮົາຮັບຜິດຊອບຫົວໃຈ, ຄວາມຮູ້ສຶກຂອງຕົວເອງໄດ້, ສ່ຳນັ້ນກໍພໍແລ້ວ. ທຸກມື້ນີ້ເຮົາອາດຈະເຄີຍຊິນກັບການເຫັນຫຼາຍໆຄົນເນາະ ອວດພາບຄວາມສຳເລັດຢູ່ໃນໂລກໂຊຊຽວ ວ່າຕ້ອງດຸໝັ່ນ, ຕ້ອງຮີບເລັ່ງ, ຕ້ອງຟ້າວ, ຕ້ອງມີຫຍັງໃຫ້ຄົນເຫັນຕະຫຼອດເວລາ. ມັນຈຶ່ງເຮັດໃຫ້ຄົນຮູ້ວ່າ ເຮົາຢາກພັດທະນາ, ເຮົາຢາກເຕີບໃຫຍ່, ເຮົາຢາກສ້າງເນື້ອສ້າງຕົວ. ຄືກັບວ່າຖ້າຫາກເຮົາບໍ່ໄດ້ເຮັດແບບນັ້ນ, ເຮົາອາດຈະຖືກເບິ່ງວ່າເຮົາບໍ່ຢາກພັດທະນາຕົວເອງ, ບໍ່ຢາກພາຊີວິດໄປສູ່ຈຸດທີ່ດີທີ່ສຸດ. ແຕ່ໃນມຸມຂ້ອຍລະ, ຂ້ອຍວ່າມັນບໍ່ແມ່ນທຸກຄົນທີ່ຢາກໃຊ້ຊີວິດໃນລູບແບບນັ້ນ. ບາງຄົນເຂົາອາດຈະໃຊ້ຊີວິດແບບລຽບງ່າຍ, ເຮັດວຽກພໍລ້ຽງຕົວເອງໄດ້, ມີເງິນເກັບແດ່, ບໍ່ມີໜີ້ສິນ, ບໍ່ຕ້ອງຕື່ນມາພ້ອມຄວາມກັງວົນອີ່ຫຍັງ ວ່າຊິເອົາເງິນຈາກໃສໄປໃຊ້ໄປຈ່າຍ. ເຂົາອາດຈະບໍ່ໄດ້ລວຍລົ້ນຟ້າດອກເນາະ, ອາດຈະບໍ່ໄດ້ອວດຄວາມສຳເລັດ, ບໍ່ໄດ້ໂພສວ່າຊີວິດຢູ່ດີກິນດີ, ແຕ່ເຂົາອາດຈະພໍໃຈ ແລະ ມີຄວາມສຸກໃນແບບທີ່ຫຼາຍໆຄົນເບິ່ງຂ້າມກໍໄດ້. ຄວາມສະຫງົບ, ຄວາມສະບາຍໃຈ ແລະ ບໍ່ມີຄວາມກັງວົນຫຍັງທັງນັ້ນ. ແລະ ຊີວິດແບບນີ້ຂ້ອຍວ່າເຂົາກໍບໍ່ຄວນຖືກດ້ອຍຄ່າເນາະ ວ່າເຂົາບໍ່ດີ້ນລົນ, ວ່າເຂົາບໍ່ຢາກພັດທະນາຕົວເອງ ຫຼືວ່າເຂົາບໍ່ຢາກສ້າງເນື້ອສ້າງໂຕ. ຄົນເຮົານິຍາມຕ່າງກັນເນາະ ໃນຄວາມສຳເລັດຂອງຊີວິດ. ເຊິ່ງການທີ່ເຂົາຮູ້ຈັກຂອບເຂດຂອງຕົວເອງວ່າ ເອົາສ່ຳໃດເຖິງຈະບໍ່ທຸກ, ເອົາສ່ຳໃດເຖິງຈະມີຄວາມສຸກ, ມັນບໍ່ແມ່ນທຸກການເຕີບໂຕທີ່ຈະຕ້ອງແລກມາດ້ວຍຄວາມກົດດັນຕົວເອງຂະໜາດນັ້ນສະເໝີໄປ. ບາງຄັ້ງການທີ່ເຮົາຮຽນຮູ້ທີ່ຈະພໍ, ຮຽນຮູ້ທີ່ຈະຢຸດ, ຮຽນຮູ້ທີ່ຈະບໍ່ເອົາຊີວິດຂອງຕົວເອງໄປປຽບທຽບກັບໃຜຫັ້ນນະ, ມັນກໍຄືຈຸດໜຶ່ງທີ່ເຮັດໃຫ້ຕົວເອງມີຄວາມສຸກໄດ້ຄືກັນ. ຄຳເວົ້າຂອງຄົນອື່ນ, ໂດຍສະເພາະຢູ່ໃນໂລກອອນລາຍນີ້ແຫຼະ, ມັນຄືວ່າເປັນສິ່ງທີ່ດັງ ແລະ ຍິ່ງໃຫຍ່, ແຕ່ວ່າສິ່ງທີ່ເຮົາຮັບຮູ້ ຫຼື ເຫັນມາ, ມັນກໍບໍ່ຈຳເປັນຕ້ອງຈະເປັນຄວາມຈິງສະເໝີໄປແບບນັ້ນ. ເຮົາບໍ່ຈຳເປັນຕ້ອງໃຊ້ຊີວິດໃຫ້ຖືກໃຈຄົນທັງໂລກ ແລະກໍບໍ່ຈຳເປັນຕ້ອງເຮັດໃຫ້ຖືກໃຈອັລກໍຣິທຶມຂອງໂຊຊຽວມີເດຍອີກ. ຂໍພຽງແຕ່ວ່າໃຊ້ຊີວິດໃຫ້ຖືກໃຈຕົວເອງຫັ້ນແຫຼະເນາະ, ບໍ່ສ້າງຄວາມເດືອດຮ້ອນໃຫ້ຕົວເອງ ແລະ ຄົນອ້ອມຂ້າງ, ບໍ່ໄປບຽດບຽນໃຜ, ຕື່ນມາກໍບໍ່ຕ້ອງກັງວົນກັບຊີວິດຕົວເອງຫຼາຍອີ່ຫຍັງຂະໜາດນັ້ນ. ແບບນັ້ນກໍຄືຊີວິດທີ່ສຳເລັດອີກແບບໜຶ່ງແຫຼະ. ເຊິ່ງນັ້ນມັນເຮັດໃຫ້ຊີວິດເຮົາສະຫງົບຂຶ້ນ, ເບົາຂຶ້ນ ແລະກະສະບາຍໃຈຂຶ້ນ. ຕື່ນມາກໍມີແຮງຈະສູ້ຕໍ່ໃນແຕ່ລະມື້. ບໍ່ຈຳເປັນຕ້ອງອະທິບາຍຕົວຕົນຕົວເອງໃຫ້ໃຜ ແລະກໍບໍ່ຈຳເປັນຕ້ອງພິສູດຕົວເອງໃຫ້ຜູ້ໃດຮັບຮູ້ເນາະວ່າເຮົາເກັ່ງ ຫຼືວ່າເຮົາຜ່ານຫຍັງມາແດ່. ສຳຄັນຄືໂຕເຮົາເອງນີ້ແຫຼະ ສະບາຍໃຈກໍພໍແລ້ວ. ຄວາມສຳພັນທີ່ມັນຍັງຢູ່ ແຕ່ວ່າເລິກໆແລ້ວຫຼາຍໆຢ່າງມັນບໍ່ຄືເກົ່າ. ເຈົ້າເຄີຍຮັກໃຜຈັກຄົນໜຶ່ງບໍ່ ທີ່ເຂົາຍັງຢູ່ໃນຊີວິດເຮົາ, ຍັງລົມກັນໄດ້, ຍັງໃຊ້ຄຳວ່າເຮົາຮ່ວມກັນຢູ່, ແຕ່ວ່າເລິກໆແລ້ວຫົວໃຈເຂົາຄ່ອຍໆຫາຍໄປຈາກເຮົາ. ເຈົ້າຍັງເປັນຝ່າຍທີ່ທັກຫາເຂົາກ່ອນ, ຍັງເປັນຝ່າຍທີ່ຖາມ, ຍັງພະຍາຍາມຮັກສາຄວາມສຳພັນ, ເຊິ່ງທີ່ຜ່ານມາຫຼາຍໆຢ່າງມັນເຄີຍງ່າຍກວ່ານີ້ ແລະ ມີຄວາມສຸກຫຼາຍກວ່ານີ້. ແລະ ມັນຄືກັບວ່າເຂົາຍັງເລືອກເຈົ້າຢູ່ທຸກໆມື້. ແຕ່ມື້ໜຶ່ງເຈົ້າເລີ່ມຮູ້ສຶກວ່າເຈົ້າກຳລັງພະຍາຍາມຢູ່ຝ່າຍດຽວ. ມັນບໍ່ມີການເລີກລາ, ບໍ່ມີການບອກເຫດຜົນກັນຢ່າງຊັດເຈນ, ມີແຕ່ຄວາມງຽບ ແລະ ກະຮັກສາໄລຍະຫ່າງເພີ່ມຂຶ້ນທຸກມື້. ສິ່ງທີ່ເຈັບປວດທີ່ສຸດອາດຈະບໍ່ແມ່ນການທີ່ເຮົາຮູ້ສຶກວ່າໃຈເຂົາບໍ່ຢູ່ກັບເຮົາແລ້ວ, ແຕ່ມັນຄືການທີ່ເຂົາບໍ່ຍອມເວົ້າດີໆ ວ່າເຂົາຢາກໄປແລ້ວ, ວ່າເຂົາຢາກເລີກກັບເຮົາແລ້ວ. ເຈົ້າກໍເລີຍຍັງຢູ່, ຍັງລໍຖ້າ, ຍັງມີຄວາມຫວັງ, ຍັງພະຍາຍາມອີກ ເພື່ອທີ່ຈະອົດທົນຖ້າອີກຈັກໜ່ອຍເນາະ ວ່າທຸກຢ່າງມັນອາດຈະກັບມາຄືເກົ່າ. ແຕ່ຄວາມຈິງກໍຄື ຄວາມຮັກຂ້ອຍວ່າມັນບໍ່ຄວນຈະແລກມາດ້ວຍການທີ່ເຮົາຄ່ອຍໆສູນເສຍຕົວເອງໄປແບບນັ້ນ. ໃນເມື່ອເຈົ້າເລີ່ມເມື່ອຍ, ໃຈເຈົ້າເລີ່ມບໍ່ແນ່ແລ້ວວ່າຄວາມຮັກແບບນີ້ມັນຄວນຈະໄປຕໍ່ແນວໃດ? ເປັນຫຍັງມັນຄືເຮັດໃຫ້ເຮົາຮູ້ສຶກໂດດດ່ຽວຂະໜາດນີ້? ທັງໆທີ່ເຂົາຄວນຈະເປັນທີ່ເພິ່ງພິງທາງຈິດໃຈໃຫ້ເຮົາໄດ້. ຄວາມເຈັບປວດຢູ່ງຽບແບບນີ້ແຫຼະເນາະ, ການທີ່ຍັງຢູ່ນຳກັນ ແຕ່ກາຍເປັນເຮົາທີ່ຮູ້ສຶກວ່າຢູ່ໂຕຄົນດຽວ, ທີ່ຕ້ອງພະຍາຍາມປະຄອງຄວາມສຳພັນທີ່ມັນໃກ້ຈະພັງແລ້ວ, ແຕ່ວ່າບໍ່ມີການບອກລາກັນໃດໆ. ບາງທີການທີ່ເຂົາຍອມຮັບວ່າເຂົາບໍ່ເລືອກເຮົາແລ້ວ ແລ້ວກໍບອກລາກັນດີໆຫັ້ນນະ, ມັນຈະຊ່ວຍໃຫ້ເຮົາຟື້ນຟູຈິດໃຈ ແລ້ວກໍຍອມຮັບຄວາມຈິງໄດ້ໄວຂຶ້ນໄດ໋. ແຕ່ໃນເມື່ອເຂົາເລືອກທີ່ຈະບໍ່ຊັດເຈນກັບເຮົາແບບນີ້, ເຮົາກໍຄົງເຮັດຫຍັງຫຼາຍບໍ່ໄດ້. ເຮົາອາດຈະຕ້ອງຍອມອົດທົນຈົນກວ່າຈິດໃຈເຮົາມັນຮັບຫຍັງຫຼາຍໄປກວ່ານີ້ບໍ່ໄດ້ແລ້ວ, ແລ້ວເຮົາຈຶ່ງຈະຕັດສິນໃຈເລືອກຕົວເອງ. ຕໍ່ໃຫ້ເຮົາຈະຮັກເຂົາຫຼາຍປານໃດກໍຢ່າ, ຈະປະຄອງກັນໃຫ້ໄປລອດສ່ຳໃດກໍຢ່າ, ຂ້ອຍເຊື່ອວ່າທຸກຄົນສົມຄວນໄດ້ຮັບຄວາມຮັກທີ່ດີ ທີ່ບໍ່ຕ້ອງພະຍາຍາມຢູ່ຝ່າຍດຽວແບບນີ້. ຫຼາຍໆຄົນອາດຈະໄດ້ຟັງພອດແຄສຂອງຂ້ອຍເນາະ, ກໍອາດຈະເວົ້າເຖິງຂ້ອຍຕ່າງໆນານາ ວ່າເປັນຫຍັງຂ້ອຍຈຶ່ງເວົ້າເຖິງເລື່ອງຄວາມຮັກຫຼາຍເກີນໄປ, ເປັນຫຍັງຄືໂຟກັສແຕ່ເລື່ອງນີ້ດຸແທ້. ແຕ່ຂ້ອຍຢາກບອກວ່າມັນບໍ່ໄດ້ເກີດຈາກຄວາມໝົກໝຸ່ນ ຫຼືວ່າຈົມປັກອີ່ຫຍັງທັງນັ້ນເນາະ, ແຕ່ວ່າມັນມາຈາກຄວາມເຂົ້າໃຈວ່າຄວາມຮັກເປັນສິ່ງທີ່ເຮັດໃຫ້ຄົນຈຳນວນຫຼາຍນັ້ນເຈັບປວດທີ່ສຸດໃນຊີວິດ. ຂ້ອຍເວົ້າເລື່ອງນີ້ເພາະວ່າຂ້ອຍຢາກເປັນພຽງກະບອກສຽງນ້ອຍໆອັນໜຶ່ງເນາະ ຂອງຄົນທີ່ກຳລັງຜິດຫວັງ, ກຳລັງສັບສົນ, ກຳລັງມືດແປດດ້ານ ຈົນບໍ່ຮູ້ຈະລະບາຍກັບໃຜ. ຂ້ອຍບໍ່ໄດ້ສອນໃຫ້ໃຜຍຶດຕິດກັບຄວາມຮັກ, ແຕ່ຂ້ອຍຢາກໃຫ້ຄົນເຂົ້າໃຈມັນຫຼາຍກວ່າ ໂດຍການທີ່ຮຽນຮູ້ທີ່ຈະຢູ່ກັບມັນໃຫ້ເປັນ, ໂດຍທີ່ບໍ່ຕ້ອງໃຫ້ຄວາມຮັກ, ຄວາມເຈັບປວດນັ້ນມາທຳຮ້າຍເຮົາ. ທຸກຄຳເວົ້າທີ່ຂ້ອຍເວົ້າອອກໄປ ມັນມາຈາກຄວາມຕັ້ງໃຈຈິງຂອງຂ້ອຍນີ້ແຫຼະ. ບໍ່ໄດ້ສະແຫວງຫາຜົນປະໂຫຍດ, ບໍ່ໄດ້ຢາກເປັນທີ່ສົນໃຈ, ພຽງແຕ່ຢາກສ້າງພື້ນທີ່ນ້ອຍໆນີ້ເນາະ ໃຫ້ຄົນທີ່ເຈັບປວດຈາກຄວາມຮັກນັ້ນໄດ້ຮູ້ວ່າເຂົາບໍ່ໄດ້ຢູ່ຄົນດຽວກໍສ່ຳນັ້ນ. ເພາະວ່າບາງຄັ້ງນະ, ສິ່ງທີ່ຄົນເຈັບປວດຈາກຄວາມຮັກຕ້ອງການ ມັນບໍ່ແມ່ນຄຳສັ່ງສອນດອກ, ແຕ່ມັນຄືໃຜຈັກຄົນໜຶ່ງທີ່ເຂົ້າໃຈໂດຍທີ່ສຳຜັດ ແລະ ກໍຜ່ານເລື່ອງລາວນັ້ນມາດ້ວຍຄວາມເຈັບປວດອີ່ຫຼີ. ເພາະວ່າທ້າຍທີ່ສຸດແລ້ວເນາະ, ສຳລັບຄົນທີ່ເຈັບປວດ ຫຼື ຜິດຫວັງຈາກຄວາມຮັກນີ້ນະ, ມັນຫາທີ່ເພິ່ງບໍ່ໄດ້ອີ່ຫຼີໃດ໋ ຖ້າຫາກວ່າຫັນໜ້າໄປຫາທາງໃດແລ້ວບໍ່ມີໃຜເຂົ້າໃຈ ແລະ ກໍຮູ້ສຶກໄດ້ຄືເຂົາເປັນຢູ່. ແລ້ວເຈົ້າຮູ້ບໍ່ວ່າສິ່ງທີ່ຂ້ອຍຢາກສື່ສານອອກໄປນັ້ນ, ຂ້ອຍບໍ່ໄດ້ຢາກໃຫ້ໃຜມາບອກຂ້ອຍວ່າ ເອີ ຂ້ອຍເຂົ້າໃຈເລື່ອງຄວາມຮັກຫຼາຍເນາະ. ບໍ່ແມ່ນແນວນັ້ນ. ຂ້ອຍຢາກເຮັດອອກມາພຽງເພາະວ່າຂ້ອຍຢາກໃຫ້ຮູ້ເນາະວ່າຂ້ອຍເຂົ້າໃຈວ່າຄວາມເຈັບປວດຈາກການຜິດຫວັງຈາກຄວາມຮັກນີ້ນະ ມັນເຈັບປວດຫຼາຍສ່ຳໃດ. ເພາະວ່າຂ້ອຍເຄີຍຢູ່ບ່ອນນັ້ນ, ຂ້ອຍເຄີຍຜ່ານມາແລ້ວ. ແລະ ຂ້ອຍເອງເນາະ ທີ່ເວົ້າເລື່ອງຄວາມຮັກຢູ່ແບບນີ້ຫັ້ນນະ, ເພາະຂ້ອຍຮູ້ວ່າມັນຄືສິ່ງທີ່ເຮັດໃຫ້ຄົນຈຳນວນຫຼາຍນະຫຼົງທາງກັບເລື່ອງນີ້. ບາງຄົນຕ້ອງເຂັ້ມແຂງ ທັງໆທີ່ທາງໃນຫັ້ນນະ ຢາກຮ້ອງຢາກໄຫ້ຊິຕາຍແລ້ວ. ບາງຄົນກໍຝືນຍິ້ມ ທັງໆທີ່ບໍ່ຮູ້ວ່າມື້ອື່ນຫັ້ນນະ ຊິໄປວຽກແນວໃດ ຖ້າຫາກຜິດຫວັງ, ຖ້າຫາກຖືກບອກເລີກຈາກຄົນຮັກມາ. ເຊິ່ງຂ້ອຍກໍບໍ່ໄດ້ວ່າຫຍັງເນາະ, ຖ້າຫາກຫຼາຍໆຄົນອາດຈະເບິ່ງວ່າສິ່ງທີ່ຂ້ອຍສື່ສານອອກໄປມັນເປັນເລື່ອງທີ່ໄຮ້ສາລະ, ກໍບໍ່ເປັນຫຍັງເນາະ. ຂ້ອຍພຽງຢາກໃຫ້ຮູ້ເນາະ ແລ້ວກໍຢາກບັນຍັດໄວ້ວ່າ ມັນເປັນພື້ນທີ່ເລັກໆນ້ອຍໆເນາະ ທີ່ຢາກໃຫ້ຄົນທີ່ຜິດຫວັງ, ຄົນທີ່ມືດແປດດ້ານຈາກຄວາມຮັກຫັ້ນນະ ໄດ້ມາເສບ, ໄດ້ມາຊຶມຊັບເອົາ ວ່າມັນຍັງມີໃຜບາງຄົນທີ່ຮັບຟັງ ແລະ ເຂົ້າໃຈຢູ່. ເພາະວ່າສຸດທ້າຍແລ້ວເນາະ ສິ່ງທີ່ຄົນເຈັບປວດຈາກຄວາມຮັກນີ້ນະ ຕ້ອງການກໍຄືຄວາມເຂົ້າໃຈທີ່ມາຈາກຫົວໃຈອີ່ຫຼີນີ້ແຫຼະ. ຢ່າງໜ້ອຍອາດຈະຊ່ວຍປຶກສາຫຍັງບໍ່ໄດ້, ແຕ່ຖ້າຮັບຟັງເຂົາແດ່ນະ ກໍຍັງດີ. ຖ້າຫາກມື້ໜຶ່ງເຈົ້າໄດ້ເຫັນຂ້ອຍກັບມາມີຄວາມສຸກ ແລະ ກໍມີຮອຍຍິ້ມໄດ້ອີກຄັ້ງໜຶ່ງ, ຂ້ອຍຢາກໃຫ້ເຈົ້າຮູ້ໄວ້ວ່າມັນບໍ່ໄດ້ກັບມາໄດ້ງ່າຍໆເລີຍ. ກວ່າຂ້ອຍຈະມາຢູ່ຈຸດນີ້ໄດ້, ຂ້ອຍຜ່ານຄວາມເຈັບປວດມາຫຼາຍ. ຊ່ວງເວລາທີ່ຂ້ອຍຢູ່ຄົນດຽວ, ມັນບໍ່ແມ່ນການຫຼົບໜີບັນຫາ, ແຕ່ມັນຄືການຮຽນຮູ້, ຮຽນຮູ້ວ່າອັນໃດທີ່ມັນທຳຮ້າຍຈິດໃຈເຮົາ, ແລະ ເຮົາກໍຄວນປ່ອຍວາງສິ່ງໃດລົງແດ່. ຕະຫຼອດເວລາທີ່ຜ່ານມາ, ຂ້ອຍໃຊ້ເວລາກັບຕົວເອງ, ທຳຄວາມເຂົ້າໃຈກັບຄວາມເຈັບປວດ ແລະ ບາດແຜນັ້ນ, ໂດຍທີ່ຂ້ອຍບໍ່ໄດ້ໂທດໃຜ, ບໍ່ໄດ້ໂທດເຈົ້າ ແລະ ກໍບໍ່ໄດ້ໂທດຕົວເອງອີກ. ເພາະຂ້ອຍເຊື່ອມາຕະຫຼອດວ່າ ບາງຄວາມເຈັບປວດມັນບໍ່ໄດ້ມີໄວ້ເພື່ອທຳລາຍຕົວຕົນເຮົາ, ແຕ່ມັນມີໄວ້ເພື່ອຄັດກອງຄົນທີ່ຈະເຂົ້າມາ ແລະ ພ້ອມທີ່ຈະຍ່າງໄປນຳກັນຕ່າງຫາກ. ໃນຊ່ວງເວລາທີ່ຜ່ານມາ, ຂ້ອຍປົວແປງຫົວໃຈຕົວເອງຈົນເຂັ້ມແຂງໄດ້ທຸກມື້ນີ້. ມັນບໍ່ແມ່ນເລື່ອງງ່າຍເລີຍ. ຂ້ອຍດູແລ ແລະ ໃສ່ໃຈມັນດ້ວຍຄວາມເຂົ້າໃຈທີ່ມີຫຼາຍຂຶ້ນກວ່າເກົ່າ. ແລະ ທີ່ສຳຄັນ, ຂ້ອຍກໍໄດ້ຮຽນຮູ້ວ່າ ຄວາມຮັກທີ່ດີ ມັນບໍ່ຄວນຈະເຮັດໃຫ້ເຮົາຕ້ອງໄດ້ພິສູດຄຸນຄ່າຕົວເອງຫຼາຍຂະໜາດນັ້ນ. ແລະ ການທີ່ເຮົາຢູ່ຄົນດຽວ ມັນກໍບໍ່ແມ່ນຄວາມລົ້ມເຫຼວອີ່ຫຍັງອີກ, ຖ້າຫາກວ່າເຮົາໄດ້ຢູ່ກັບຊີວິດທີ່ປອດໄພ, ຢູ່ກັບຄົນທີ່ຮັກ ແລະ ຊື່ສັດກັບເຮົາດ້ວຍຫົວໃຈ. ດັ່ງນັ້ນ, ຖ້າຫາກມື້ໜຶ່ງຂ້ອຍຈະກັບມາມີຄວາມຮັກອີກຄັ້ງໜຶ່ງ, ຂ້ອຍຢາກໃຫ້ເຈົ້າຮູ້ໄວ້ວ່າ ຂ້ອຍບໍ່ໄດ້ຟ້າວ, ແຕ່ຂ້ອຍກໍບໍ່ໄດ້ປິດໃຈອີກ. ຂ້ອຍພຽງແຕ່ຢາກໃຫ້ຕົວເອງໄດ້ມີສິດເລືອກຫຼາຍຂຶ້ນ, ລະມັດລະວັງໃນການຕັດສິນໃຈຫຼາຍຂຶ້ນ. ແລະ ກໍບໍ່ຈຳເປັນຕ້ອງຢ້ານທີ່ຈະບໍ່ມີໃຜ, ເພາະວ່າທຸກສິ່ງທີ່ຜ່ານເຂົ້າມາ, ບໍ່ວ່າມັນຈະເຈັບ ຫຼື ດີອີ່ຫຍັງກໍຢ່າ, ຂ້ອຍກໍໄດ້ເຮັດໜ້າທີ່ຂອງຕົວເອງໄດ້ເຕັມທີ່ແລ້ວ, ແລະ ມັນກໍໄດ້ສອນ, ໄດ້ຄັດກອງໃຫ້ຂ້ອຍມາເຖິງຈຸດນີ້ໄດ້. ແລະ ຖ້າມື້ໃດຂ້ອຍພ້ອມທີ່ຈະຮັກ ແລະ ເປີດໃຈອີກ, ຢາກໃຫ້ເຈົ້າຮູ້ໄວ້ວ່າ ຂ້ອຍຕັດສິນໃຈທຸກຢ່າງເພື່ອຕົວເອງທັງນັ້ນ. ລາວບໍ່ແມ່ນຄົນທີ່ບໍ່ດີອີ່ຫຍັງຂະໜາດນັ້ນ, ລາວພຽງແຕ່ບໍ່ຮູ້ທີ່ຈະຮັກສາຄວາມຮັກໄວ້ແບບໃດຊື່ໆ. ຂ້ອຍເຊື່ອວ່າລາວພະຍາຍາມມາຫຼາຍແລ້ວ, ພະຍາຍາມໃນແບບທີ່ລາວເປັນ, ແຕ່ບາງຄັ້ງຂ້ອຍກໍຮູ້ສຶກຄືວ່າເຮົາກຳລັງເວົ້າຄົນລະພາສາກັນ, ພະຍາຍາມເຂົ້າໃຈກັນ, ແຕ່ບໍ່ເຄີຍເຂົ້າໄປເຖິງຄວາມຮູ້ສຶກກັນອີ່ຫຼີຈັກເທື່ອ. ບໍ່ແມ່ນວ່າລາວບໍ່ແຄເດ້, ພຽງແຕ່ຮູບແບບຄວາມຮັກທີ່ຂ້ອຍຕ້ອງການ ແລະ ກໍວິທີທີ່ຂ້ອຍຢາກຖືກໃຜຈັກຄົນໜຶ່ງເຂົ້າໃຈຂ້ອຍ, ມັນກໍບໍ່ແມ່ນສິ່ງທີ່ເຂົາຈະມອບໃຫ້ຂ້ອຍຢ່າງເປັນທຳມະຊາດໄດ້ເລີຍ. ແຕ່ກໍບໍ່ເປັນຫຍັງ, ບາງຄົນກໍອາດຈະຍັງບໍ່ພ້ອມທີ່ຈະຮັບມືກັບຄວາມເລິກຂອງຫົວໃຈຂອງຄວາມຮູ້ສຶກເຮົາ, ບໍ່ວ່າເຂົາຈະຕັ້ງໃຈປານໃດກໍຢ່າ ຫຼື ພະຍາຍາມສ່ຳໃດ. ບາງຄົນຮັກໄດ້, ແຕ່ຮັກໃນແບບທີ່ເຂົາຮູ້ຈັກ, ແລະ ບາງຄັ້ງຄວາມຮັກແບບນັ້ນກໍອາດຈະບໍ່ພຽງພໍສຳລັບໃຜອີກຄົນ. ແຕ່ນັ້ນກໍບໍ່ໄດ້ໝາຍຄວາມວ່າລາວເປັນຄົນທີ່ບໍ່ດີ, ແລະ ມັນກໍບໍ່ໄດ້ເຮັດໃຫ້ຂ້ອຍຮູ້ສຶກວ່າຂ້ອຍຢາກຮຽກຮ້ອງຫຼາຍໄປກວ່ານັ້ນແລ້ວ. ເຊິ່ງເລິກໆແລ້ວ ຫົວໃຈຂອງເຮົາສອງຄົນອາດຈະຍັງບໍ່ພໍດີກັນຊື່ໆກໍເທົ່ານັ້ນ. ແລະ ບົດຮຽນນີ້ມັນບໍ່ໄດ້ມີໄວ້ເພື່ອໂທດໃຜດອກ, ແຕ່ມັນສອນໃຫ້ຂ້ອຍເຂົ້າໃຈຕົວເອງຫຼາຍຂຶ້ນ ວ່າເຮົາຕ້ອງການຄວາມຮັກແບບໃດ ແລະ ຄວນຢືນຢູ່ຈຸດໃດຂອງຊີວິດຂອງໃຜອີກຄົນໜຶ່ງ. ບາງຄວາມສຳພັນມັນບໍ່ໄດ້ຈົບລົງພຽງເພາະວ່າໃຜຜິດໃຜຖືກ, ແຕ່ມັນຈົບພຽງເພາະວ່າເຮົາໄປນຳກັນໄດ້ໄກສ່ຳໃດ. ແລະ ເມື່ອຂ້ອຍຢາກເດີນຕໍ່ໄປຂ້າງໜ້າ, ຂ້ອຍບໍ່ໄດ້ຢາກເດີນຕໍ່ໄປດ້ວຍຄວາມໂກດແຄ້ນ, ແຕ່ຂ້ອຍຢາກຍ່າງໄປດ້ວຍຄວາມເຂົ້າໃຈ. ເພາະວ່າການເຕີບໂຕມັນບໍ່ແມ່ນການໂທດອະດີດ, ແຕ່ມັນຄືການທີ່ເຮົາຕ້ອງຂອບໃຈມັນທີ່ມັນຊ່ວຍຄັດກອງຄົນທີ່ບໍ່ສາມາດຍ່າງໄປຕໍ່ກັບເຮົາໄດ້ໃນໄລຍະຍາວໆ. ແລະ ຈັກມື້ໜຶ່ງເຮົາຈະເຈີຄວາມຮັກ, ຈະເຈີຄົນທີ່ຮັກເຮົາ ແລ້ວກໍເວົ້າພາສາດຽວກັນກັບເຮົາແຫຼະ. ໃນມຸມຂອງຂ້ອຍລະ ໃນຍຸກທີ່ໂຊຊຽວມັນມີອິດທິພົນຫຼາຍຂະໜາດນີ້ຫັ້ນນະ, ສິ່ງທີ່ສຳຄັນທີ່ສຸດມັນອາດຈະບໍ່ແມ່ນການທີ່ເຮົາໂພສໃຫ້ຫຼາຍໆຄົນມາສົນໃຈແບບນັ້ນ, ແຕ່ມັນຄືການທີ່ເຮົາວາງໂຕໃຫ້ເປັນ. ເຊິ່ງການວາງໂຕທີ່ເໝາະສົມມັນຄວນຈະເລີ່ມຈາກການທີ່ແຍກແຍະໃຫ້ອອກວ່າ ອັນໃດຄືພື້ນທີ່ສາທາລະນະ ແລະ ອັນໃດຄືເລື່ອງສ່ວນໂຕ. ໂຊຊຽວຄືພື້ນທີ່ສາທາລະນະ, ບໍ່ຕ່າງຫຍັງຈາກເວທີທີ່ຄົນແປກໜ້າຫຼາຍໆຄົນກຳລັງຈົດຈ້ອງມາທີ່ເຮົາຢູ່. ທຸກໆຄຳທີ່ເຮົາພິມ, ທຸກໂພສທີ່ເຮົາແຊ, ມັນສະທ້ອນເຖິງຕົວຕົນເຮົາໝົດແຫຼະ. ເຊິ່ງມັນສະທ້ອນຫຼາຍກວ່າທີ່ເຮົາຄິດໄວ້ສະເໝີ. ເລື່ອງຄວາມສຳເລັດ ຖາມວ່າໂພສໄດ້ບໍ່? ໄດ້ເນາະ, ແຕ່ວ່າໂພສດ້ວຍຄວາມພໍດີເນາະ, ບໍ່ຢຽບຢ່ຳໃຜ, ບໍ່ດູຖູກຄົນທີ່ເຂົາຍັງໄປບໍ່ຮອດ, ບໍ່ເຮັດໃຫ້ຄວາມສຳເລັດຂອງຕົວເອງຕ້ອງກາຍເປັນແຮງກົດດັນ ຫຼືວ່າເປັນການດ້ອຍຄ່າຄວາມພະຍາຍາມຂອງຜູ້ອື່ນ. ເລື່ອງການເຮັດຄອນເທັນເອົາ engagement ກໍບໍ່ໄດ້ຜິດເນາະ, ຖ້າຫາກມັນຄືຄວາມຈິງ ແລ້ວມັນກໍບໍ່ໄດ້ບິດເບືອນຈາກສິ່ງທີ່ເປັນຢູ່ຫຼາຍ. ການທີ່ເຮົາໄດ້ຍອດໄລ້ຫຼາຍໆ ມັນບໍ່ຄວນຈະສຳຄັນໄປກວ່າຄວາມໜ້າເຊື່ອຖືທີ່ເຮົາຈະມີໃນໄລຍະຍາວ. ແລ້ວອີກເລື່ອງໜຶ່ງທີ່ເຮົາຄວນຈະຕ້ອງວາງໂຕໃຫ້ດີ ກໍຄືຄວາມສຳພັນນີ້ແຫຼະ. ການສະໜິດກັນຢູ່ໃນໂລກໂຊຊຽວ ບໍ່ໄດ້ແປວ່າເຮົາຄວນຈະເອົາທຸກເລື່ອງໄປເລົ່າຢູ່ເທິງໂລກໂຊຊຽວໄດ້. ເວລາທີ່ມີເລື່ອງຜິດໃຈກັນ, ມີບັນຫາສ່ວນຕົວ, ສິ່ງທຳອິດທີ່ເຮົາຄວນຈະເຮັດ ມັນບໍ່ແມ່ນການທີ່ເຮົາຈະຕ້ອງໄປໂພສ, ແຕ່ວ່າມັນຄືການທີ່ເຮົາຈະຕ້ອງໄດ້ຫັນໜ້າລົມກັນດີໆ. ເພາະວ່າການໂພສປະຈານກັນອາດຈະເຮັດໃຫ້ເຮົາໄດ້ຄົນທີ່ເຫັນໃຈເຮົາຫຼາຍຂຶ້ນ, ແຕ່ຄວາມເປັນຈິງແລ້ວມັນກໍບໍ່ໄດ້ແກ້ບັນຫາອີ່ຫຍັງໄດ້ຂະໜາດນັ້ນດອກ. ຄົນທີ່ຮູ້ຈັກວາງໂຕເປັນ ເຂົາຈະຮູ້ວ່າບາງທີການທີ່ເຮົາໂພສລົງໂຊຊຽວຫຼາຍໆ ເຮົາຮູ້ສຶກວ່າເຮົາເປັນຜູ້ທີ່ຊະນະ, ແຕ່ມັນຄືການທີ່ເຮົາພ່າຍແພ້ໃນຊີວິດຈິງແຫຼະ. ເລື່ອງຄອບຄົວ, ເລື່ອງຊີວິດຄູ່ກໍເປັນອີກເລື່ອງໜຶ່ງທີ່ເຮົາຄວນຈະຕ້ອງລະວັງທີ່ສຸດຄືກັນ. ບໍ່ວ່າຝ່າຍໃດຈະຜິດ, ຝ່າຍໃດຈະຖືກ, ການທີ່ເອົາເລື່ອງຜົວເມຍ, ເລື່ອງມືທີສາມໄປຕັດສິນໃນທີ່ສາທາລະນະຫັ້ນນະ, ມັນມັກຈະຖິ້ມບາດແຜຖາວອນໄວ້ ທັງກັບຕົວເອງ, ທັງກັບອີກຄົນໜຶ່ງ ແລະກະຄົນອ້ອມຂ້າງຫຼາຍໆຄົນອີກ. ໂດຍສະເພາະຖ້າເຮົາມີລູກເນາະ, ໃນໂລກໂຊຊຽວໂພສໄປດົນໄປຄົນອາດຈະລືມເນາະ, ແຕ່ຖ້າຫາກມີລູກນີ້ ມັນຈະຕິດໂຕລູກເຮົາໄປເລີຍ. ການວາງໂຕທີ່ເໝາະສົມມັນບໍ່ແມ່ນການທີ່ເຮົາຈະຕ້ອງງຽບທຸກເລື່ອງເນາະ, ແຕ່ມັນຄືການທີ່ເຮົາຮູ້ວ່າເລື່ອງໃດຄວນເວົ້າ ແລະ ເວົ້າກັບໃຜ ແລະ ສະຖານທີ່ໃດ. ຄົນທີ່ເປັນຜູ້ໃຫຍ່ທີ່ມີວຸດທິພາວະແລ້ວເນາະ, ເຂົາຈະເລືອກແກ້ໄຂບັນຫາຫຼາຍກວ່າຈະເອົາແຕ່ຄວາມສະໃຈຢູ່ແບບນັ້ນ. ກ່ອນເຮົາຈະໂພສ ຫຼື ແຊອີ່ຫຍັງກໍແລ້ວແຕ່ເນາະ, ເຮົາລອງຖາມຕົວເອງຈັກສອງສາມຂໍ້ເບິ່ງ. ໜຶ່ງ, ໂພສນີ້ມັນຊ່ວຍໃຫ້ຊີວິດເຮົາດີຂຶ້ນບໍ່? ສອງ, ໂພສນີ້ມັນໄປແຕະຕ້ອງເຖິງໃຜບໍ່? ທຳຮ້າຍໃຜບໍ່? ລວມເຖິງໂຕເຮົາໃນອະນາຄົດນຳ. ສາມ, ຖ້າຫາກມື້ໜຶ່ງເຮົາມີລູກເນາະ, ມີຫົວໜ້າ, ມີຄົນທີ່ເຮົາເຄົາລົບມາເຫັນໂພສນີ້ຫັ້ນນະ, ເຮົາຍັງຈະພູມໃຈ ແລະ ຮູ້ສຶກກັບມັນຢູ່ແບບນັ້ນບໍ່? ຖ້າຄຳຕອບຄືເຮົາບໍ່ແນ່ໃຈ, ການບໍ່ໂພສກໍອາດຈະເປັນການວາງໂຕທີ່ສະຫຼາດທີ່ສຸດ. ສຸດທ້າຍແລ້ວເນາະ, ການວາງໂຕທີ່ດີໃນຍຸກນີ້ມັນບໍ່ແມ່ນການສ້າງພາບ, ແຕ່ມັນຄືການຮັກສາມາດຕະຖານຂອງໂຕເຮົາເອງ, ເຖິງວ່າຈະບໍ່ມີໃຜແນມເຫັນກໍຢ່າ. ໂລກໂຊຊຽວມັນເປັນພຽງສ່ວນໜຶ່ງຂອງຊີວິດເນາະ, ຢ່າໃຫ້ມັນກາຍເປັນບ່ອນທີ່ຕັດສິນຄຸນຄ່າຂອງຊີວິດເຮົາທັງໝົດ. ສະນັ້ນແລ້ວເນາະ, ໃຊ້ໂຊຊຽວໃຫ້ເປັນເນາະ, ວາງໂຕໃຫ້ເໝາະສົມ, ແລ້ວຊີວິດຈິງຈະບໍ່ຕ້ອງມານັ່ງແກ້ບັນຫາຈາກໂພສທີ່ເຮົາເຄີຍສະໃຈໃນມື້ນັ້ນ.